ທັກທາຍສະບາຍດີທ່ານຜູ້ຊົມ, ສະບາຍດີຕອນເຊົ້າຂອງມື້ວັນເສົາທີ 11 ມັງກອນ 2025 ເຊັ່ນເກົ່າເຊັ່ນເຄີຍ ຢູ່ກັບຊ່ອງພາທົວ Channel. ມື້ນີ້ພາທົວຈະພາທ່ານຜູ້ຊົມມາຍ່າງເລາະຫຼິ້ນຢູ່ຕະຫຼາດ, ຕະຫຼາດລາວ ຢູ່ຖະໜົນ 450 ປີ ເສັ້ນທາງຕັດໃໝ່ຈະອອກໄປຂົວມິດຕະພາບລາວໄທ 1 ວຽງຈັນໜອງຄາຍ. ແລ້ວກະຕະຫຼາດລາວນີ້ແມ່ນຕັ້ງຢູ່ທີ່ບ້ານສະພັງເມິກເນາະ, ຢູ່ໃກ້ກັບຊ້າງຄູ່ ຫຼືວ່າບ້ານຜາຂາວນັ້ນເອງເນາະທ່ານຜູ້ຊົມ. ເຊິ່ງວ່າເປັນຕະຫຼາດຂາຍຍົກຂາຍຍ່ອຍເນາະ, ເປັນຕະຫຼາດຄ້າຂາຍສົ່ງ ແລ້ວກະຂາຍຍ່ອຍທີ່ວ່າໃຫຍ່ທີ່ສຸດເນາະ ຢູ່ເຂດບ້ານສະພັງເມິກ ຫຼືວ່າບ້ານຜາຂາວເນາະທ່ານຜູ້ຊົມ. ເຊິ່ງເພິ່ນເປີດມາດົນແລ້ວເນາະ ຕະຫຼາດລາວເນາະ. ດຽວເຮົາຈະພາທ່ານຜູ້ຊົມຍ່າງເຂົ້າໄປເບິ່ງບັນຍາກາດເນາະ. ທ່ານຜູ້ຊົມ, ຕອນນີ້ເຮົາກະໄດ້ຍ່າງເຂົ້າມາທີ່ບໍລິເວນດ້ານໃນຂອງຕະຫຼາດເນາະ, ຈະສັງເກດເຫັນວ່າເພິ່ນມີການຂາຍຂອງກິນສຸກເນາະ ຢູ່ບໍລິເວນທາງຍ່າງເຂົ້າໄປເນາະ ສອງຟາກຂ້າງ ສອງຟາກທາງເນາະ. ເຊິ່ງວ່າຕະຫຼາດລາວນີ້ກະເປັນຕະຫຼາດໜຶ່ງທີ່ວ່າມີຊື່ສຽງ ແລ້ວກະມີຄົນລາວຫຼາຍຄົນເນາະ ຢູ່ໃນອ້ອມແອ້ມບໍລິເວນເຂດເມືອງໄຊທານີເນາະ ເຂົາເຈົ້າມັກມາຍ່າງຊື້ຂອງກິນສຸກຍາມເຊົ້າໆເນາະ ເວລາ 6-7 ໂມງເຊົ້າເນາະ ແລ້ວກະມາເລາະຈັບຈ່າຍໃຊ້ສອຍເນາະ ມາຊື້ຜັກຊື້ຊີ້ນເນາະ ໄປປະກອບອາຫານໃນຊີວິດປະຈຳວັນເນາະທ່ານຜູ້ຊົມ. ລາຄາສິນຄ້າຕາມທ້ອງຕະຫຼາດໃນປັດຈຸບັນນີ້ກໍຖືວ່າເພີ່ມສູງຂຶ້ນເນາະ ເນື່ອງຈາກເງິນເຟີ້ເນາະທ່ານຜູ້ຊົມເນາະ. ເຮົາຈະສັງເກດເຫັນວ່າບັນດາຊີ້ນ ຜັກ ປາ ໝູ ເຫັດ ເປັດ ໄກ່ເນາະ ຈະມີການປັບຕົວສູງຂຶ້ນເນາະ ຕ່າງຈາກເມື່ອກ່ອນເນາະ. ນີ້ ບໍລິເວນນີ້ກໍຄືບໍລິເວນຈຸດທີ່ເພິ່ນເປັນແຜງຂາຍຊີ້ນໝູເນາະ ຊີ້ນໝູ ນີ້ ສ່ວນຖັດມານີ້ກໍເປັນຊີ້ນງົວເນາະ ຊີ້ນງົວ ຊີ້ນຄວາຍ ແລ້ວກໍມີບັນດາຜັກເນາະ ຕ່າງໆນານາພັນເນາະທ່ານຜູ້ຊົມ. ດຽວເຮົາພາທ່ານຜູ້ຊົມຍ່າງເລາະໄປແຕ່ລະຈຸດເນາະ. ຊີ້ນໝູນີ້ ປັດຈຸບັນນີ້ຕາມທ້ອງຕະຫຼາດນີ້ ລາຄາຈະຢູ່ທີ່ກິໂລໜຶ່ງ 8 ຫາ 90 ພັນ ຫຼືວ່າສ່ວນຊີ້ນງົວນີ້ກໍຊິປະມານກິໂລໜຶ່ງແສນຂຶ້ນເມືອເນາະທ່ານຜູ້ຊົມເນາະ. ມື້ເຊົ້ານີ້ເຮົາກະໄດ້ມາເລາະຊື້ຜັກຊື້ຊີ້ນເນາະ ຊື້ຊຸດລາບຊຸດງົວເນາະ ລາບຊຸດງົວຊຸດໜຶ່ງກະຕົກຢູ່ປະມານ 150,000 ກີບເນາະທ່ານຜູ້ຊົມ. ຄັນເປັນເງິນໄທກະຢູ່ປະມານ 200 ກວ່າບາດເນາະທ່ານຜູ້ຊົມ 238 ບາດ. ຢູ່ໃນຕະຫຼາດກໍຖືວ່າມີບັນດາຜັກ ພືດຜັກນານາພັນເນາະ ທີ່ເພິ່ນເອົາມາຈຳໜ່າຍມາຂາຍເນາະ. ໃນຫັ້ນກໍມີກະສິກຳ ພືດກະສິກຳປູກຝັງຂອງລາວເຮົາ ແລ້ວກະນຳເຂົ້າເດ້ເນາະ ເປັນຜັກທີ່ນຳເຂົ້າຈາກປະເທດໄທເນາະ ປະເທດເພື່ອນບ້ານຂອງເຮົາ ແລ້ວກະມີປະເພດອາຫານສຳເລັດຮູບເນາະ ເປັນເຄື່ອງປຸງ ຜົງປຸງລົດສຳເລັດຮູບ ປະເພດນ້ຳປູນ້ຳປາເນາະ ສ່ວນໃຫຍ່ກໍແມ່ນນຳເຂົ້າຈາກປະເທດໄທເນາະ ຖືວ່າ 80-90 ເປີເຊັນເລີຍນະເນາະທ່ານຜູ້ຊົມ. ປັດຈຸບັນຄ່າຄອງຊີບຢູ່ໃນລາວຖືວ່າຖີບໂຕສູງຂຶ້ນຫຼາຍເນາະທ່ານຜູ້ຊົມ. ເຖິງວ່າອັດຕາເງິນເຟີ້ຈະຄວບຄຸມໄດ້ລະດັບໜຶ່ງເນາະ ຄ່າເງິນກີບຖືວ່າແຂງໂຕມາໄດ້ລະດັບໜຶ່ງ ປັດຈຸບັນເລດເງິນຢູ່ທີ່ 630 ເນາະ ແຕ່ວ່າຮ້ານຄ້າແລກ ຮ້ານນອກ ຮ້ານຄ້ານອກທີ່ວ່າແລກຮັບແລກນີ້ກໍຍັງຈະໃຫ້ລາຄາ 680 ຢູ່ເນາະທ່ານຜູ້ຊົມ. ແຕ່ວ່າເຖິງວ່າເງິນກີບລາວຈະແຂງຄ່າຂຶ້ນ ແຕ່ສວນກະແສເນາະ ລາຄາສິນຄ້າຕາມທ້ອງຕະຫຼາດຕົວຈິງກໍຍັງສູງຢູ່ເນາະ ບໍ່ໄດ້ປັບຕົວລົງເນາະ. ອັນນີ້ກະອາດຈະເພາະວ່າເຂົາເຈົ້າຊື້ເຄື່ອງມາເນາະ ກ່ອນໜ້ານີ້ເນາະ ເປັນເງິນຕ່າງປະເທດເນາະ ຊື້ມາແລ້ວໃນລາຄາຄ່ອນຂ້າງຈະສູງເນາະ ແລ້ວເຂົາເຈົ້າກະຈຳເປັນຕ້ອງໄດ້ອີງຕາມລາຄາຕາມທີ່ເຂົາເຈົ້າຊື້ມາເນາະ ເພາະສະນັ້ນສິນຄ້າມັນກະຍັງແພງຢູ່ເນາະ ແຕ່ບາງຢ່າງກະຖືກເນາະທ່ານຜູ້ຊົມເນາະ. ຜະລິດຕະພັນສິນຄ້າຂອງລາວເຮົາກະມີຢູ່ ຫາກບໍ່ຫຼາຍເນາະ ເທົ່າທີ່ເບິ່ງນີ້ກະມີຢູ່ເນາະ. ລາວເຮົາກະຜະລິດພວກສະບູເນາະ ແຟັບ ພວກນ້ຳຢາລ້າງຈານບໍ ທີ່ເປັນສິນຄ້າຂອງລາວເຮົາກະມີຢູ່ເນາະ ນ້ຳປາແດກກະມີຢູ່ທ່ານຜູ້ຊົມ. ຕະຫຼາດລາວກະຖືວ່າເປັນຕະຫຼາດທີ່ໃຫຍ່ເນາະທ່ານຜູ້ຊົມເນາະ ທີ່ເຮົາຍ່າງເລາະກະຍັງບໍ່ຢາກໄຂວ່ນີ້. ມື້ເຊົ້ານີ້ກະມາຍ່າງເລາະຊັອບປິ້ງຊື້ຜັກເນາະ ກະໃຊ້ຈ່າຍໄປປະມານ 400,000 ເກືອບ 500,000 ກີບເນາະ ກໍຖືວ່າຫຼາຍເຕີບເນາະທ່ານຜູ້ຊົມ. ໃນເມື່ອກ່ອນຫັ້ນແມ່ນເງິນຢູ່ປະມານແສນສອງແສນກໍຊື້ໄດ້ຫຼາຍແລ້ວ ດຽວນີ້ ໂອ້ ຊີ້ນໝູ ຊີ້ນງົວ ບໍ່ວ່າບັນດາຜັກ ໝາກເຜັດ ໝາກແພັດນີ້ກໍຖືວ່າແພງຂຶ້ນເນາະ. ໝາກເຜັດຂຽວນີ້ກິໂລໜຶ່ງ 65,000 ເນາະທ່ານຜູ້ຊົມ ແພງນະ. ທ່ານຜູ້ຊົມ, ນອກຈາກນັ້ນຢູ່ໃນຕະຫຼາດລາວກໍຈະມີປະເພດອາຫານ ປະເພດອັນເຄື່ອງປ່າຂອງດົງເນາະ ເປັນພວກສັດປ່າ ເປັນພວກເຫງັນ ເປັນພວກກະຮອກກະຮອກກໍມີເນາະ. ເຫັນເຂົາເຈົ້າມາວາງຂາຍຢູ່ຕາມທ້ອງຕະຫຼາດເນາະ. ແລ້ວກໍມີພືດຜັກນານາພັນທີ່ເຮົາເຫັນເຂົາເຈົ້າເກັບມາຂາຍເນາະ, ແຕ່ສ່ວນຫຼາຍເຂົາເຈົ້າຊິມາແຕ່ເຊົ້າໆເນາະ ປະເພດອາຫານແນວນີ້ເນາະ. ເຂົາເຈົ້າມາຂາຍແຕ່ເວລາ 5 ໂມງເຊົ້າເນາະ 4-5 ໂມງເຊົ້າເນາະ. ແລ້ວກໍປະເພດຜັກຕ່າງໆນີ້ ເຂົາເຈົ້າຈັດໃສ່ເປັນຈານເນາະ ເປັນຊາມເນາະ ຂາຍເນາະ. ແລ້ວກໍມີເປັນເຫັດ ມີກົບ ມີຂຽດເນາະ. ອັນນີ້ກໍກົບຂຽດຈັກ ສ່ວນໜຶ່ງກໍແມ່ນລ້ຽງເນາະ ສ່ວນໜຶ່ງກໍແມ່ນຫາເອົາທຳມະຊາດເນາະ ເປັນອ່ຽນ ເປັນຂຽດນີ້ແຫຼະ. ຫຼາກຫຼາຍເນາະ ອາຫານການກິນເນາະ ເຄື່ອງປ່າຂອງດົງ ຖືວ່າມາບ່ອນດຽວນີ້ຈົບຄົບເລີຍເນາະທ່ານຜູ້ຊົມ. ຢູ່ຕະຫຼາດລາວ ຢູ່ທີ່ເຂດບ້ານສະພັງເໝິກ ເມືອງໄຊທານີ ນະຄອນຫຼວງວຽງຈັນເນາະ ໃກ້ກັບບ້ານຜາຂາວເນາະທ່ານຜູ້ຊົມ. ຖືວ່າເປັນຕະຫຼາດຂາຍຍົກ ຂາຍຍ່ອຍເນາະ ເປັນຕະຫຼາດຂາຍສົ່ງ ແລະກໍຂາຍຍ່ອຍທີ່ໃຫຍ່ທີ່ສຸດ ຢູ່ເຂດບ້ານສະພັງເໝິກເນາະ ເສັ້ນທາງທີ່ຈະອອກໄປຂົວມິດຕະພາບລາວໄທ 1 ເນາະ ເສັ້ນໂຕນີ້ເນາະທ່ານຜູ້ຊົມ. ຖ້າທ່ານມີຄວາມຄິດເຫັນແນວໃດ ກະລຸນາຝາກພາຍໃຕ້ຄລິບ ແລະເຮົາຊິເຂົ້າໄປຕອບຄອມເມັນໂດຍໂຕຂອງເຮົາເອງ. ສຳລັບຄລິບນີ້ເຮົາຕ້ອງກ່າວຄຳວ່າສະບາຍດີ ແລ້ວພົບກັນໃໝ່ໃນຄລິບວິດີໂອໜ້າ. ຢ່າລືມຝາກກົດໄລ້ ກົດແຊ ແລະກະກົດຕິດຕາມເນາະ ເພື່ອເປັນກຳລັງໃຈໃນການເຮັດຄອນເທັນໃໝ່ໆອອກມາໃຫ້ທ່ານຜູ້ຊົມໄດ້ຮັບຊົມເນາະ.